ນີ້ຈະມາເວົ້າໃນຫົວຂໍ້ເລື່ອງໂບຣກເກີເນາະ. ຄືໃນປັດຈຸບັນເນາະ ມັນມີໂບຣກເກີທີ່ວ່າເກີດຂຶ້ນໃໝ່ທຸກໆມື້ ແລ້ວກໍມີໂບຣກເກີທີ່ລົ້ມສະຫຼາຍໄປກະບໍ່ໜ້ອຍເນາະ. ເພາະສະນັ້ນເນາະ ໃນສະຖານະການແບບນີ້ເນາະ ຫຼາຍຄົນອາດຈະເລີ່ມລັງເລສົງໄສວ່າ ເຮີ້ຍ ຕົກລົງເຮົາຄວນໃຊ້ໂບຣກໃດດີເນາະ ມັນຈຶ່ງຈະມີຄວາມໜ້າເຊື່ອຖື ມັນຈະມີຄວາມປອດໄພ ແລະ ຈະຢູ່ກັບເຮົາໄປດົນໆເນາະ. ຄືໂບຣກເກີຫັ້ນມັນມີຄວາມສຳຄັນໃດ໋. ເພາະວ່າຫຍັງ? ເພາະວ່າຖ້າຫາກວ່າເຮົາເລືອກໃຊ້ໂບຣກເກີທີ່ວ່າມັນບໍ່ໄດ້ມີຄວາມໂປ່ງໃສ ບໍ່ໄດ້ມີຄວາມປອດໄພຫັ້ນນະ ມັນອາດຈະນຳໄປສູ່ຄວາມເສຍຫາຍໃນອະນາຄົດ. ບໍ່ວ່າຈະເປັນເລື່ອງຂອງການໂກງເງິນລູກຄ້າ ບໍ່ວ່າຈະເປັນເລື່ອງຂອງການເອົາປຽບລູກຄ້າໃນຫຼາຍໆດ້ານເນາະ. ສະນັ້ນ ມື້ນີ້ເນາະ ໃຜທີ່ກຳລັງມອງຫາໂບຣກເກີ ໃຜທີ່ຍັງສົງໄສຍັງເລເນາະ ວ່າຈະໃຊ້ໂບຣກໃດດີ ແລະ ໂບຣກໃດເປັນໂບຣກທີ່ດີທີ່ສຸດເນາະ ເຮົາຈະມາແນະນຳໂບຣກ MH Market ເນາະ. MH Market ເປີດມາແລ້ວຫຼາຍກວ່າ 5 ປີເນາະ ແລ້ວກະເປັນໂບຣກທີ່ຄົນນິຍົມກັນຫຼາຍພໍສົມຄວນໃນຊ່ວງນີ້ ທັງພາກພື້ນເອເຊຍ ແລ້ວກະທົ່ວໂລກເນາະ ແລ້ວກະເປັນໂບຣກທີ່ມີຊັບພອດຄົນໄທ ຄົນລາວ ແລ້ວກະຄົນອື່ນໆ ເກືອບທຸກໆປະເທດເນາະ. ສະນັ້ນ ໃຜທີ່ເທຣດ MH ເນາະ ມັນຈະມີຂໍ້ໄດ້ປຽບອັນໜຶ່ງເລີຍ ກໍຄືວ່າເຮົາຈະໄດ້ຣີເບດຄືນມາທຸກໆລັອດເນາະ. ຄືທຸກໆລັອດທີ່ເຮົາເທຣດ ນອກຈາກເຮົາຈະໄດ້ກຳໄລ ເຮົາຈະໄດ້ຄ່າຄອມມິດຊັນຈາກຈຳນວນລັອດ ຈາກລັອດທີ່ວ່າເຮົາກົດອໍເດີໄປເນາະ. ອັນນີ້ກໍຈະເປັນຂໍ້ໄດ້ປຽບ. ອັນທີສອງກໍຈະເປັນເລື່ອງຂອງການຝາກຖອນເນາະ. ເລື່ອງຝາກຖອນນີ້ກໍຢູ່ໃນລະດັບທີ່ໂອເຄເນາະ. ຄືບາງໂບຣກນີ້ ຝາກຖອນໃຊ້ເວລາດົນ ດົນແບບເປັນມື້ສອງມື້ເລີຍຫັ້ນນະ ກໍເຮັດໃຫ້ບໍ່ສະດວກເນາະ. ຝາກຖອນກໍໄວ ແລະ ອັນທີສາມກໍຈະເປັນເລື່ອງຂອງເລເວີເຣດ. ເລເວີເຣດເຮົາສາມາດເອົາໄດ້ 1 ຕໍ່ 2000 ເນາະ ກໍຄືວ່າເຮັດໃຫ້ເງິນນ້ອຍໆ 1 ຫຼຽນ 2 ຫຼຽນ 3 ຫຼຽນ ກໍສາມາດກົດອໍເດີໄດ້ເນາະ ຫຼືເງິນຫຼັກຮ້ອຍຫຼັກພັນ ແລ້ວເຮົາຢາກກົດລັອດໃຫຍ່ຫັ້ນນະ ເຮົາກໍສາມາດເຮັດໃຫ້ ເຮົາກໍສາມາດເທກຄວາມສ່ຽງ ແລ້ວກົດລັອດໃຫຍ່ໄດ້ຫັ້ນນະເນາະ. ອັນນີ້ກໍຈະເປັນຂໍ້ດີຂອງ MH Market. ສຸດທ້າຍເນາະ ໃຜທີ່ກຳລັງມອງຫາ ຫຼືໃຜທີ່ກຳລັງສົນໃຈແລ້ວບໍ່ຮູ້ວ່າຊິສະໝັກຈັ່ງໃດ ສາມາດຄອມເມັນ ຫຼືທັກຫາໄດ້ເດີ ດຽວຊິແນະນຳໃຫ້.